ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ທິບຊິອັດຄລິບນີ້ເປັນຄລິບສຸດທ້າຍແລ້ວພີ່ນ້ອງ ສຳລັບນ້ຳບາດານເນາະ. ຄືຊິບໍ່ມີຫວັງໄດ້ເງິນຄືນແລ້ວພີ່ນ້ອງ ແລະທິບກໍບໍ່ຢາກນຳສະເໜີອີກ ມັນເຈັບປວດເນາະ. ທີ່ FC ແນະນຳມາຫຼາຍຢ່າງເນາະພີ່ນ້ອງ ແຕ່ວ່າຄືທີ່ທິບໄດ້ຕິດຕໍ່ໄປນີ້ກະເປັນຄືທີ່ພີ່ນ້ອງຄາດຫວັງຫັ້ນແຫຼະ ເຂົາຄືຄິດໄວ້ເນາະ ບໍ່ແມ່ນຄາດຫວັງ ເຂົາຄືຊິບໍ່ຢາກຍອມຄືນຫັ້ນນະພີ່ນ້ອງ ເພາະວ່າເງິນຕົກມືເຂົາແລ້ວເນາະ. ເຊິ່ງມື້ກ່ອນຫັ້ນນະ ເນຍ ລາວນະເປັນຄົນເວົ້າເອງເນາະ ໃນຄລິບກ່ອນທີ່ທິບໄດ້ໂທໄປຫານ້ຳບາດານວ່າ ໃຫ້ລາວມາແປງໃຫ້ໃໝ່ ເພາະວ່ານ້ຳນີ້ມັນໝົດຫັ້ນນະ ແລະລາວກໍບອກວ່າໃຊ້ໄປກ່ອນເນາະ. ນີ້ທິບຊິອ່ານຕາມຂໍ້ຄວາມທີ່ເພິ່ນເວົ້າມາເລີຍພີ່ນ້ອງ ແລ້ວລາວກໍເປັນຄົນເວົ້າເອງວ່າລາວຊິເປັນຄົນຄືນເງິນທິບ ລາວບອກວ່າຕັ້ງແຕ່ມື້ເຈາະເນາະ ຕັ້ງແຕ່ມື້ວັນທິດ ໃຊ້ໄປເບິ່ງກ່ອນ ເຂດເຈົ້ານ້ຳມັນອຶດ ຖ້າບໍ່ເອົາ ກໍຄືອ້າຍໄດ້ຖອດ ຖອດແລ້ວອ້າຍຈະຫັກຄ່ານ້ຳມັນ 7000 ບາດ ສົ່ງ 20000 ສ່ວນບໍ່ກໍໄດ້ຖອດເອົາກັນເຈື່ອນ. ກໍຄືວ່າຄັນວ່າລາວສົ່ງເງິນ 2000 ບາດ 20000 ບາດເນຍ ລາວຈະຫັກຄ່ານ້ຳມັນ 7000 ແລ້ວລາວຫາຈະຖອດເອົາທັງກັນເຈື່ອນ ແລ້ວກໍອຸປະກອນຂອງລາວທຸກຢ່າງ ກໍຄືມີປ້ຳຫັ້ນ. ແລ້ວລາວເວົ້າວ່ານ້ອງທິບຫັ້ນຢາກສໍ້ວ່າຊັ້ນ ນ້ອງທິບນະຖາມລາວ ກັບຕາມທີ່ທິບເບິ່ງ ລາວກໍບໍ່ໄດ້ສໍ້ຫຍັງໃດ ລາວກໍໄປນັ່ງເບິ່ງເຂົາເຈົ້າເຮັດຊື່ໆ ກໍບໍ່ໄດ້ວ່າຫຍັງ ມີແຕ່ວ່າຕອນຊິເຈາະນະ ລາວຢາກໃຫ້ໄປເຈາະທາງນັ້ນໄດ້ບໍ່ ລອງໄປກວດນ້ຳເບິ່ງທາງໜ້າເຮືອນລາວເນາະ ເພາະວ່າຖ້າດິນຕອນນີ້ມັນໄດ້ປ່ຽນກັນຫັ້ນນະ ເຮົາກໍຢາກໃຫ້ນ້ຳໃຫ້ມັນຢູ່ເຊິ່ງບ່ອນທີ່ເຮົາຈະເອົາໄວ້ຫັ້ນ ສ່ວນດິນຕອນນີ້ຊິໃຫ້ເຂົາຫັ້ນກໍ ມັນຈັ່ງບໍ່ໄດ້ເຈາະ ມັນຈັ່ງງ່າຍເນາະ ຖ້າແມ່ນປ່ຽນໃນອະນາຄົດ ເພາະວ່ານ້ອງທິບຫັ້ນຢາກໄດ້ໜ້າທາງຈັ່ງຊີ້ນະ ເພາະວ່າດິນຂອງເຂົາມັນຢູ່ທາງໜ້າທາງແມ່ນບໍ່ ແຕ່ວ່າດິນເຮົານີ້ມັນຢູ່ຫຍັບເຂົ້າມາໃນ ຄັນວ່າເຂົາຂໍຊື້ຫັ້ນບໍ່ຂາຍ ແຕ່ວ່າຄັນເຂົາຊິປ່ຽນໜ້າທາງຄົນລະເຄິ່ງຫັ້ນ ລະຊິຍອມປ່ຽນ ແຕ່ວ່າມັນມີດິນຕອນໜຶ່ງໃນໜ້າເຮືອນທິບ ໂຕໃຫຍ່ ໂຕໃນຫັ້ນນະພີ່ນ້ອງ ດິນຕອນນັ້ນແຕ່ກ່ອນຫັ້ນ ມັນມີເຮືອນຄົນເຮືອນໜຶ່ງຢູ່ເນາະ ແລ້ວທີນີ້ພໍມາຊ່ວງໜຶ່ງ ເຂົາເຈົ້າມາແທກທາງວ່າທາງຊິຜ່ານເສັ້ນນີ້ ແລ້ວເຂົາເຈົ້າກໍເລີຍຂາຍທີ່ນະໃຫ້ຄົນອື່ນ ຂາຍທີ່ແລ້ວເຂົາເຈົ້າກໍຍ້າຍໄປຢູ່ບ່ອນອື່ນ ແລ້ວທີນີ້ບໍ່ພໍເທົ່າໃດປີເນາະ ປະມານ 2-3 ປີແນວໃດ ແລ້ວເຂົາເຈົ້າກໍມາເຮັດທາງແທ້ ແລ້ວດິນລາວຫາກະພໍດີເຕັມທາງເລີຍພີ່ນ້ອງ ແລ້ວເຂົາເຈົ້າກໍບໍ່ສາມາດປຸກເຮືອນ ຫຼື ປຸກຫຍັງໄດ້ເລີຍ. ດິນສ່ວນໜຶ່ງຫາມັນກໍມາຢູ່ໜ້າເຮືອນທິບຫັ້ນເດ້ພີ່ນ້ອງ ແລ້ວກໍດິນສ່ວນໜຶ່ງຫາກໍຢູ່ຟາກທາງ ບາງນັ້ນກໍເປັນໜ້າເຮືອນຄົນອື່ນ ຄືລາວກໍໄດ້ຖິ້ມໄປຊື່ໆ ບໍ່ໄດ້ເຮັດຫຍັງເນາະ. ແລ້ວດິນຕອນນີ້ຫັ້ນເຮົາກໍຖ້າເບິ່ງ ຖ້າສົມມຸດວ່າເຂົາມາເຮັດທາງຫາ ດິນລາວມີແຕ່ໄລ່ທາງເລີຍເນາະ ມັນມີແຕ່ນັ້ນ ມັນຈະບໍ່ໄດ້ເຫຼືອຫຼາຍ ຄັນເຫຼືອກໍຊິເຫຼືອນິດໜຶ່ງ ທາງແຈໜ້າເຮືອນນ້ອງຊາຍພີ້ຫັ້ນນະ ແລ້ວອັນກໍເລີຍບໍ່ຢາກໃຫ້ເຈາະຢູ່ນັ້ນ ຢາກໃຫ້ໄປເຈາະຢູ່ພຸ້ນ ແຕ່ທີນີ້ຊ່າງບອກວ່າຄັນວ່າເຈາະບ່ອນນີ້ແລ້ວມັນບໍ່ມີເງິນນະ ຂ້ອຍເອົາເງິນເຈົ້າໄດ໋ ແຕ່ວ່າຄັນເຈາະບ່ອນນີ້ຫັ້ນ ລາວຮັບປະກັນວ່າມັນຊິມີນ້ຳ ລາວວ່າຈັ່ງຊີ້ ໝົດດິນນີ້ລາວວ່າມັນມີແຕ່ບ່ອນນີ້ ລາວຮັບປະກັນວ່າມັນຕ້ອງໄດ້ນ້ຳ ມັນຕ້ອງພໍໃຊ້ຈັ່ງຊີ້ເນາະ ແລ້ວກໍເລີຍວ່າໃຫ້ລາວຈົກບ່ອນຫັ້ນ ເພາະວ່າລາວວ່າບ່ອນຫັ້ນມັນມີນ້ຳເນາະ ແຄ່ນັ້ນທີ່ນ້ອງຊາຍເວົ້າ. ແລ້ວທີນີ້ລາວກໍມາຖາມວ່າທໍ່ເອົາລົງຈັກທ່ອນ ແຄ່ນັ້ນແຫຼະທີ່ລາວເວົ້າຫັ້ນນະ ແລ້ວລາວບອກວ່ານ້ອງຊາຍນີ້ຢາກສໍ້ ການທີ່ຄົນຮູ້ທັນນະ ເຂົາເຈົ້າບອກວ່າເຮົາເປັນຄົນສໍ້ນະພີ່ນ້ອງ ແຕ່ວ່າຄືທິບຫັ້ນ ທິບບໍ່ໄດ້ເບິ່ງນຳ ເພາະວ່າມື້ນັ້ນນ້ອງຊາຍຢູ່ ທິບກໍເລີຍບໍ່ໄດ້ເບິ່ງ ນ້ອງຊາຍເບິ່ງນຳ ທິບກໍເລີຍປ່ອຍຫັ້ນນະ ແຕ່ທິບກໍບໍ່ໄດ້ບອກວ່ານ້ອງຊາຍໃຫ້ເບິ່ງນຳເຂົາດອກ ແຕ່ວ່າເຫັນລາວເບິ່ງນຳຢູ່ ທິບກໍເລີຍແບບມາເຮັດວຽກອັນອື່ນ ມາຕັດຄລິບຕັດຫຍັງຫັ້ນນະ ເຮັດວຽກຂອງທິບເນາະ ແລ້ວທິບກໍໄປເບິ່ງນຳຢູ່ຫັ້ນນະພີ່ນ້ອງ ແລ້ວເຮົາກໍບໍ່ໄດ້ວ່າຊິໃຫ້ເຮັດໃຫ້ເຂົາຍາກອີ່ຫຍັງຫັ້ນນະ ເຂົ້ານ້ຳສາມປາ ທິບກໍຍໍມາແຕ່ເຊົ້າ ບໍ່ທັນໄດ້ກິນເຂົ້າ ທິບກໍຍໍເຂົ້າ ຂົ້ວໝູຫຼາຍເຕີບເດ້ ເອົາຈານໜຶ່ງໃຫ້ ຢ້ານບໍ່ອີ່ມກໍເອົາໃຫ້ອີກຈານໜຶ່ງ ເຮົານະຈົນບໍ່ໄດ້ກິນ ເຮົາຈົນໄດ້ຂົ້ວເອົາໃໝ່ ຂົ້ວໃໝ່ ຢ້ານເຂົາບໍ່ອີ່ມນະພີ່ນ້ອງ ເບິ່ງເຂົາເຈາະໃຫ້ເຮົາດູ. ແລ້ວບັດນີ້ ຄືທິບກໍໄດ້ບອກລາວເນາະ ຫຼັງຈາກທີ່ວ່າລາວຈະສົ່ງ 20000 ຫັ້ນນະ ແລ້ວທິບກໍບອກວ່າ ຄັນບໍ່ຢາກສົ່ງ ອັນນ່າ ຄືບໍ່ໃຫ້ ຄືຄວາມໝາຍວ່າບໍ່ຢາກໃຫ້ລາວຖອດທໍ່ໄປເນາະ ຢາກໃຫ້ເອົາໄລ່ຄ່າປ້ຳຄ່າຫຍັງ ແລ້ວກະຄືນເງິນເຮົາມາ 10000 10000 ເອີຍ ບໍ່ແມ່ນ ຄືນເງິນເຮົາມາເຄິ່ງໜຶ່ງຂອງ 27000 ນະພີ່ນ້ອງ. ແຕ່ລາວກໍບອກມີແຕ່ວ່າໃຫ້ທິບຫາລອງໃຊ້ໄປກ່ອນ ນ້ຳມັນຍັງບໍ່ເປີດ ເພິ່ນວ່າຈັ່ງຊີ້. ແລ້ວທີນີ້ ມື້ໃໝ່ລະທິບກໍຈັ່ງສົ່ງບອກລາວວ່າເທັດນ້ຳເທັດຫຍັງມັນກໍຄືເກົ່າ ມັນກະເປີດໄວ້ໝົດຄືນຫັ້ນນະ ຖິ້ມໄວ້ໝົດຄືນ ໄປເປີດມັນກໍໄດ້ແຕ່ສ່ຳເກົ່າຫັ້ນນະພີ່ນ້ອງ. ແລ້ວທີນີ້ທິບກໍເລີຍວ່າ ນີ້ແຫຼະພີ່ນ້ອງ ຄືໃຫ້ຄືນເງິນມາ 10,000 ກໍໄດ້ ເອົ້າ ບໍ່ໃຫ້ 15,000 ກໍ ບໍ່ໃຫ້ເຄິ່ງໜຶ່ງກໍຄືນມາ 10,000 ບາດກໍໄດ້ ທິບກໍຊິຍອມຮັບສະພາບໄປ. ແລ້ວລາວກໍ ລາວກໍມີແຕ່ວ່າໃຫ້ທິບລອງໃຊ້ໄປກ່ອນຫັ້ນນະ ແລ້ວທິບກໍສົ່ງເລກບັນຊີໄປ ຊິເອົາໂຕອັນ ຄັນຄືນມາ 10,000 ກໍຄືວ່າຈົບຫັ້ນນະ ຊິຍອມຮັບສະພາບໄປ ແຕ່ກໍບໍ່ຄືນ ສົ່ງບັນຊີໄປໃຫ້ກໍແລ້ວພີ່ນ້ອງ. ແລ້ວທີນີ້ທິບກໍເລີຍບອກວ່າ ຄັນວ່າ 10,000 ກໍບໍ່ເອົາ ໃຫ້ມາຖອດເອົາໂລດ ໃຫ້ມາຖອດເອົາອຸປະກອນ ແລ້ວທິບຊິເອົາເງິນ 20,000 ຫັ້ນ ຕາມທີ່ລາວເປັນຄົນເວົ້າຫັ້ນພີ່ນ້ອງ. ເນີ້ຍ ຢ້ຳຄືນອີກບາດໜຶ່ງວ່າລາວເວົ້າຈັ່ງໃດ ລາວວ່າໃຊ້ໄປເບິ່ງກ່ອນ ເຂດນ້ຳ ເຂດເຈົ້ານ້ຳມັນອຶດ ຖ້າບໍ່ເອົາ ກໍຄືຖ້າເຮົາບໍ່ໂອເຄກັບບໍ່ນີ້ ຫຼືວ່າເຮົາບໍ່ເອົາເນາະ ອ້າຍຊິໄດ້ຖອດ ກໍຄືອ້າຍໄດ້ຖອດ ຖອດເອົາແລ້ວອ້າຍຈະຫັກຄ່ານ້ຳມັນ 7,000 ສົ່ງ 20,000 ສ່ວນບໍ່ກໍໄດ້ຖອດເອົາ ບໍ່ກັນ ຄືສຳລັບບໍ່ນີ້ລາວກໍຊິໄດ້ຖອດເອົາກັນເຈື່ອນ ກໍຄືທໍ່ທີ່ລາວລົງຫັ້ນແຫຼະພີ່ນ້ອງ. ນີ້ລາວເປັນຄົນເວົ້າເອງເດ້. ແລ້ວບັດນີ້ມື້ວານນີ້ຫັ້ນນະ ຄືທິບບອກວ່າໃຫ້ມາຖອດໄວເດີອ້າຍ ນ້ອງຊິຫາຊ່າງໃໝ່ມາເຈາະ ແລະເງິນ 20,000 ມາ ເຮົາກໍຊິໂຮມ ແລ້ວກໍຊິເຈາະບໍ່ໃໝ່ ເຈາະບໍ່ໃຫຍ່ຂຶ້ນຫັ້ນນະ. ເບິ່ງດູພີ່ນ້ອງ ບັດນີ້ລາວຕອບທິບມາ ເບິ່ງເດີ ລາວວ່າ ມັນມີນ້ຳພໍໃຊ້ໄດ້ກໍຍັງບັງຄັບເນາະ. ຄຳວ່າພໍໃຊ້ນີ້ແມ່ນລາວເປັນຄົນໃຊ້ ຫຼືທິບເປັນຄົນໃຊ້ກໍບໍ່ຮູ້ເດ້ນີ້. ເຂົາບອກວ່ານ້ຳພໍໃຊ້ ທັງໆທີ່ເຮົານີ້ຈົນບໍ່ໄດ້ໃຊ້ນ້ຳເລີຍຕັ້ງແຕ່ເຈາະມາ ລາວບອກວ່ານ້ຳພໍໃຊ້. ເບິ່ງດູ ນ້ຳພໍໃຊ້ວ່າຊັ້ນ. ບ່ອນອື່ນຄືບໍ່ໄດ້ຍາກປານນີ້ ລາວວ່າເຮົານີ້ຍາກພີ່ນ້ອງ. ຄືທິບນັ້ນແລ້ວປຶບຈ່າຍເງິນປັບ ຍາກບ່ອນໃດ? ໄປບ່ອນອື່ນຫາຈັກເຂົາຈ່າຍເງິນແບບນີ້ຫຼືບໍ່? ເຈົ້າກໍຮູ້ຢູ່ແຖວເຈົ້າບໍ່ຄ່ອຍມີ ໄດ້ສ່ຳນັ້ນກໍຖືວ່າໂຊກດີແລ້ວ ໄດ້ແຖວເມືອງຊົນ ລາວວ່າຈັ່ງຊີ້. ພໍໄດ້ໃຊ້ກັບບໍ່ໄດ້ໃຊ້ ເລືອກເອົາເດີນ້ອງ. ພໍໄດ້ໃຊ້ກັບບໍ່ໄດ້ໃຊ້ ເລືອກເອົາເດີນ້ອງ. ທິບນະເລືອກບໍ່ໄດ້ໃຊ້ດີກວ່າ ແຕ່ວ່າໄດ້ເງິນຄືນມາເນາະ. ຄັນມັນບໍ່ມີພໍດີ ກໍຊິບໍ່ວ່າຫຍັງດອກ. ນີ້ເບິ່ງດູ ເຂົາອ້າງແຕ່ວ່າມັນບໍ່ມີຈັກດີ. ອັນນີ້ພັກໄວ້ກໍເປີດໄດ້ຢູ່ ໃຫ້ໄດ້ດັ່ງໃຈມັນກໍຊິຍາກຢູ່ໃດ໋. ອ້າຍບໍ່ຄ່ອຍມີເວລາຕອບປານໃດ ວົນກັບເຄື່ອງສຽງດັງແດ່. ເຊໂນນະ ເຂົາເອົາເຄື່ອງເຈາະ 200-300 ບ່ອນມັນກະບໍ່ມີເດີນ້ອງ. ບໍ່ແມ່ນເລິກແລ້ວຊິໄດ້ ບໍ່ແມ່ນເລິກແລ້ວຊິໄດ້ນ້ຳຄືທີ່ຄິດເດີ. ເລິກຫຼາຍມັນກະເຄັມ ແຕ່ນັ້ນກະຍັງຢ້ານເຄັມຢູ່. ເຄັມກະຄັນເຮົາຮັບສະພາບໄດ້ ມັນຊິເປັນຫຍັງເນາະ. ອ້າຍວ່າສ່ຳນັ້ນກະຄ່ອຍໃຊ້ໄປ ເປັນຫຍັງ ມັນກະຊິຄ່ອຍໆເປີດມາເລື້ອຍໆ. ຕານ້ຳເດືອນນີ້ກະເປັນເດືອນອຶດນ້ຳຢູ່. ຄັນວ່າເດືອນນີ້ອຶດນ້ຳຢູ່ ເຮົາກະຊິຖ້າໄປເຈາະເຮັດຫຍັງພີ່ນ້ອງ? ເຮົາກະໃສ່ບໍ່ລຸ່ມນີ້ເດ້ ບໍ່ລຸ່ມເຮົານະ. ຈັກໜ້ອຍຍາມຝົນມັນກະມາ ເຮົາຊິດີ້ນລົນໄປເຈາະເຮັດຫຍັງແມ່ນບໍ່ລະ? ຄັນວ່າໃຫ້ຖ້າໃສ່ນ້ຳນັ້ນ ຈັກໜ້ອຍນ້ຳໜອງກະບໍ່ອຶດແລ້ວຊັ້ນນະ. ຜ່ານໄປຝົນໜຶ່ງ ຮູມັນກະທ່ຽວສະດວກ ຊາອ້າຍເຮັດແຕ່ເກົ່າ ລາວວ່າຈັ່ງຊີ້ເດີພີ່ນ້ອງ. ເຈົ້າກະໃຈຮ້ອນເກີນ ບັງຄັບຢ່າງດຽວ. ເນີ້ຍ ອັນນີ້ກໍຄືທີ່ລາວແຊັດມາມື້ວານນີ້ເນາະ. ລາວບອກວ່າທີ່ວ່າໃຈຮ້ອນ ຈັກໃຈຮ້ອນ ຢາກໃຫ້ລາວມາຖອດ ຈັກໃຈຮ້ອນເລື່ອງນ້ຳ. ເລື່ອງນ້ຳນະ ຮ້ອນນະ ມັນຕ້ອງຮ້ອນຢູ່ແລ້ວເນາະ. ເຮົາບໍ່ມີນ້ຳໃຊ້ ເຮົາຈຶ່ງເຈາະແມ່ນບໍ່ພີ່ນ້ອງ? ມັນບໍ່ແມ່ນວ່າເຮົາຢູ່ດີສຸກສະບາຍ ແລ້ວເຮົາຢາກໄປເຈາະໃຫ້ມັນເສຍເງິນຖິ້ມ. ບໍ່ມີໃຜຢາກເຈາະດອກ ຄັນບໍ່ມີນ້ຳນະ ເຂົາຈຶ່ງເຈາະ. ທິບກໍເລີຍຕອບລາວໄປວ່າຈັ່ງຊີ້ເນາະ. ອ້າຍວ່າຊິຄືນ ອ້າຍວ່າຊິຄືນ ນ້ອງກໍຄິດວ່າ ນ້ອງກໍຄິດ ອ້າຍເວົ້າແລ້ວຊິເປັນຄືເວົ້າ ນ້ຳມັນໜ້ອຍ ບໍ່ເປັນໄປຕາມທີ່ຕົກລົງກັນ ນ້ອງບໍ່ໄດ້ນ້ຳ ຊິພໍໃຊ້ຈັ່ງໃດ? ເປີດນ້ຳບໍ່ຈ້ຳ ສ່ຳ 30 ນາທີ ນ້ຳຊິຫຼາຍສ່ຳໃດ? ເຮົາກະໃຫ້ຄືນຈັກໝື່ນ ກະຊິຍອມຮັບສະພາບໄປ ອ້າຍກະບໍ່ຄືນເດ້. ກະເອົາທີ່ອ້າຍວ່າ ຄັນນ້ອງບໍ່ໂອເຄ ຊິຄືນ 20,000 ອ້າຍເວົ້າແລ້ວ ອ້າຍລະຊິໃຫ້ເຮົາຜິດຫວັງແຕ່ຝ່າຍດຽວ ລະບໍ່ຢາກເສຍຈັກດີ. ບໍ່ເປັນຕີມືອາຊີບປານນີ້ ອ້າຍມີວຽກ ນ້ອງກໍມີຄືກັນ. ແລ້ວກະທີ່ລາວບອກວ່າ ເຈົ້າກໍຮູ້ຢູ່ແຖວເຈົ້ານ້ຳບໍ່ຄ່ອຍມີ ໄດ້ສ່ຳນັ້ນກໍຖືວ່າໂຊກດີແລ້ວ ໄດ້ແຖວເມືອງຊົນ. ລາວຍົກຈັ່ງຊີ້ມາ ທິບກໍເລີຍຕອບໄປວ່າ ຍົກແຕ່ບ່ອນບໍ່ມີນ້ຳ ຄືບໍ່ຍົກປ້ຳນ້ຳມັນກັບໜ້າປ້ຳນ້ຳມັນເດ ໄກກັນຢູ່ໃສ ເຂົາຄືມີ. ຄືແບບວ່າບ່ອນທີ່ລາວເຈາະນີ້ກັບປ້ຳນ້ຳມັນນີ້ ຫ່າງກັນນີ້ປະມານຮອດ 100 ແມັດຢູ່ບໍ່? ປະມານບໍ່ຮອດ 100 ແມັດຊ້ຳພີ່ນ້ອງ. ຄັນຊິຮອດກໍຮອດປະມານ 100 ແຕ່ບໍ່ຮອດ 200. ໜ້າປ້ຳນ້ຳມັນນະກະຄືກັນ ນ້ຳເຂົາເຈົ້ານະ ຈົນໄດ້ຂາຍທົ່ວໝົດບ້ານນີ້ພີ່ນ້ອງ. ນ້ຳບໍ່ໄດ້ຂາດຈັກເທື່ອເນາະ ນ້ຳບໍ່ເບິດເລີຍພີ່ນ້ອງຢູ່ຫັ້ນ. ມັນຊິໄກກັນຢູ່ໃສ? ລາວມີແຕ່ອ້າງວ່າຢູ່ເມືອງຊົນນະບໍ່ມີນ້ຳ ລາວກໍໄປຍົກແຕ່ບ່ອນຫັ້ນ ລາວບໍ່ຍົກບ່ອນມັນມີນ້ຳ. ນີ້ນະ ບ່ອນມັນມີນ້ຳກະຊາຊິໄກເຮົາຢູ່ໃກ້ໆ ແລ້ວລາວວ່າຢ້ານແຕ່ມັນເປັນນ້ຳເຄັມ. ນ້ຳເຄັມນະ ມັນກະອາດຈະມີບ່ອນທີ່ເປັນນ້ຳເຄັມ ແຕ່ວ່າບ່ອນນ້ຳຈືດເດ້ກະມີ ເຂົາເຈົ້າກະຍັງມີຫັ້ນນະ. ອັນນີ້ແຫຼະເປັນຄຳຕອບທີ່ອັນນີ້ ເຫັນບໍ່ພີ່ນ້ອງ ທີ່ເວົ້າມາທິບກະມີອາລົມ ຫຼືບໍ່ຢາກເວົ້າຊ້ຳ ກໍຄືຊິບໍ່ໄດ້ຄືນແຫຼະເງິນຫັ້ນນະ ກະຊ່າງເຖາະ. ລະທິບກໍບໍ່ຢາກອັນນັ້ນນີ້ ລະກະຊິບໍ່ໄດ້ມາຈົ່ມອີກແລ້ວພີ່ນ້ອງ. ຈົ່ມຄລິບນີ້ເປັນຄລິບສຸດທ້າຍແລ້ວ. ທັງໝົດທັງມວນນະ ມັນກໍຜິດທີ່ທິບ ທີ່ເປັນຄົນຈ່າຍເງິນເຂົາເອງແຫຼະພີ່ນ້ອງ ທີ່ແບບມອງໂລກໃນແງ່ດີເນາະ ຄິດວ່າ ເຂົາຄືຊິມີວຽກໄປ ເຂົາກໍຟ້າວໄປຫັ້ນນະ ກໍຟ້າວຈ່າຍເງິນເຂົາ ແລ້ວເຜື່ອເຂົາມີວຽກໄປເຈາະບ່ອນອື່ນຫັ້ນນະ ທິບກໍວ່າຈັ່ງຊັ້ນ. ເພິ່ນບອກວ່າມື້ນີ້ເພິ່ນມາເຈາະ ຂີ່ລົດມາເຈາະໃຫ້ທິບໂດຍສະເພາະຄົນດຽວຫັ້ນນະ ເພິ່ນມາແຕ່ເຊໂນວ່າຊັ້ນ. ທິບກໍ ໂອ້ຍ ກໍຄິດວ່າເຂົາຕັ້ງໃຈມາ ບັດມາຮອດແລ້ວພຸ້ນ ໄປຢູ່ປ້ຳນ້ຳມັນພຸ້ນ ບັກເຫິງໆໜຶ່ງຈັ່ງໄດ້ເຂົ້າມາ. ເຫັນບໍ່ ໃນຄລິບນະທີ່ທິບຖ່າຍ ແລ້ວກະ ອັນຄືເຈາະນ້ຳແລ້ວເນາະ ປົກກະຕິຫັ້ນ ຄືນ້ອງຊາຍເຂົາຫາກໍມີປະສົບການໃນການເຈາະມາບໍ່ເທົ່າໃດນີ້ ເຂົາກໍເລີຍມີຄວາມຮູ້ ຄືເຂົາຮູ້ທັນຄົນຫັ້ນນະພີ່ນ້ອງ. ແຕ່ວ່າທິບມັນບໍ່ໄດ້ເບິ່ງນຳເຂົາ ເຂົາເຈາະແຕ່ລະເທື່ອກໍໄດ້ ມີແຕ່ວ່າເທື່ອກ່ອນທີ່ມັນຍາກໆຫັ້ນ ແຕ່ວ່າທິບກໍບໍ່ໄດ້ເສຍຫົວໃຫ້ເຂົາເນາະ ເຮົາບໍ່ໄດ້ຈ່າຍເງິນຕອນນັ້ນ ເຂົາຢາກຕຸກຕິກ ຢາກຂໍເງິນເພີ່ມອີ່ຫຍັງຫັ້ນນະ ກໍບໍ່ໄດ້ເສຍຕອນນັ້ນ. ແຕ່ອັນນີ້ເບິ່ງດູ ຫຼັງຈາກທີ່ແບບເຈາະບໍ່ແລ້ວຫັ້ນນະ ແທນທີ່ເຂົານະຊິມາ ອັນນ່າ ມາ ອັນນ່າ ທົດລອງນ້ຳໃຫ້ເຮົາ ເຈາະນ້ຳແລ້ວປຶບ ສາຍໄຟແມ່ນໃຜເປັນຄົນຕໍ່ມື້ນະ? ເຂົາຕໍ່ສາຍໄຟໄວ້ມັ້ງພີ່ນ້ອງ. ແລ້ວທີນີ້ເຂົາກະ ລົດເຂົານະມັນຕາຍເນາະ ທີນີ້ເຂົາກໍໄປຕໍ່ລົດເຂົານະ ເອົາໄມ້ນະມາຕໍ່ລົດໃສ່ກັນ ມາແປງລົດ ມາເຮັດອີ່ຫຍັງຂອງເຂົາພຸ້ນແຫຼະ ບັກດົນໆ ໜ້າຈະປະມານເຄິ່ງຊົ່ວໂມງ. ແລ້ວທີນີ້ເຮົາກໍເທສນ້ຳ ເທສນ້ຳແລ້ວແມ່ນຄົນຢູ່ບ້ານທິບນີ້ນະ ຜູ້ນັ້ນທີ່ລາວມາເບິ່ງນຳຫັ້ນນະ ແຕ່ກ່ອນລາວມາປະ ມາເຈາະນ້ຳໃຫ້ນ້ອງຊາຍ ລາວບອກຢູ່ວ່າຄັນຢາກໄດ້ທີມງານລົດໃຫຍ່ຫັ້ນນະ ບອກເດີ ລາວຊິຫາມາໃຫ້ ກໍຄືຊິແມ່ນທີມງານອັນນີ້ແຫຼະ. ລາວນະເປັນຄົນເທສນ້ຳໃຫ້ ຕອນນັດທໍ່ຫັ້ນ ລາວກໍເປັນຄົນຕໍ່ໃຫ້ໃນຫັ້ນ. ແລ້ວທີນີ້ກໍເທສ ເທສແລ້ວຜູ້ນັ້ນນະຍັງແປງລົດຢູ່ ແລ້ວລາວກໍຍ່າງມາເບິ່ງ ແລ້ວທິບກໍຈ່າຍເງິນຫັ້ນແຫຼະພີ່ນ້ອງ. ຕອນນັ້ນນະນ້ອງຊາຍນະບໍ່ໄດ້ຢູ່ນຳ ແຕ່ວ່າຕອນເຈາະນ້ອງຊາຍເບິ່ງນຳຢູ່ ແຕ່ວ່າຕອນຈ່າຍເງິນຫັ້ນລາວມານັ່ງຢູ່ເຮືອນ ແຕ່ລາວກໍແນມເບິ່ງຢູ່ ແລ້ວກໍອັນເທສນ້ຳເທສຫຍັງຫັ້ນ ນ້ອງກໍບໍ່ຄິດວ່າທິບນະຊິເອົາເງິນໄປໃຫ້ເຂົາເນາະ ລາວກໍບໍ່ໄດ້ເບິ່ງນຳລະອຽດຫັ້ນນະ. ລາວກໍຄິດວ່າທິບຄືຊິບໍ່ເປັນແນວນັ້ນຫັ້ນນະພີ່ນ້ອງ ເພາະວ່າເຮົາກໍມີປະສົບການເຈາະມາຫຼາຍບໍ່ຈັ່ງຊີ້ເນາະ. ແຕ່ວ່າທິບພັດບໍ່ໄດ້ຄິດຈັ່ງຊັ້ນພີ່ນ້ອງ ດີໃຈທີ່ແບບ ມັນເຫັນນ້ຳແລ້ວ ມັນນ້ຳອອກມາ ລາວເປີດຄືວ່າແຮງຢູ່ຈັ່ງຊີ້ນະ. ວັນນັ້ນເຂົາກໍໃຫ້ຫຼີ່ ບໍ່ໃຫ້ເປີດຈ້ຳ ຄັນວ່າເປີດແນວນັ້ນນະ ເປີດໝົດມື້ກໍໄດ້ເນາະພີ່ນ້ອງ ເອົາຄ່ອຍໆເຂົ້າ. ລາວບອກວ່ານ້ຳຕັ້ງ 30 ນາທີ 30 ນາທີ ບໍ່ແມ່ນນ້ຳເປີດຈ້ຳ ນ້ຳເປີດຄ່ອຍໆ ບໍ່ຮອດເຄິ່ງໜຶ່ງຊ້ຳ ປະມານ 40 ເປີເຊັນນີ້ແຫຼະທີ່ເປີດ. ທິບກໍເອົາເງິນໃຫ້ ແບບລາວເຮັດລົດເຂົາລຽບຮ້ອຍແລ້ວ ເຂົາກໍມາເອົາເງິນ ແລ້ວກໍກັບຕອນໃດຈົນບໍ່ຮູ້ເລີຍ ທິບກໍລືມເບິ່ງ ມັວແຕ່ເບິ່ງນ້ຳ. ແລ້ວກໍຄົນທີ່ແບບເປັນຄົນບ້ານທິບຫັ້ນນະ ລາວກໍເຈາະນ້ຳຄືກັນ ແລະ ພໍທີມງານຊ່າງນີ້ມາເຈາະຢູ່ນີ້ ເຂົາກໍເລີຍຕິດຕໍ່ໃຫ້ຜູ້ນັ້ນນະມາເບິ່ງນຳ ຄືຄ້າຍໆວ່າ ເຂົາຊິສອບຖາມວ່າເຄີຍມາເຈາະແຖວນີ້ຫຼືຍັງ ແລ້ວກໍນ້ຳບ່ອນໃດມັນມີຫັ້ນນະ ແລ້ວຜູ້ນັ້ນນະເປັນຄົນບອກວ່າໃຫ້ລາວເຈາະບ່ອນຫັ້ນ. ທີນີ້ທິບນະໃຫ້ຂຶ້ນໄປເບິ່ງຢູ່ກະໂນນນະ ລາວກໍບໍ່ໄປ ເພາະວ່າຜູ້ນັ້ນນະເປັນຄົນບອກວ່າລາວຫັ້ນເບິ່ງແລ້ວວ່າມັນບໍ່ມີຫັ້ນນະ ໃຫ້ເຈາະຢູ່ຫັ້ນ. ກໍສະແດງວ່າເຂົານະແບບເປັນທີມງານດຽວກັນນະພີ່ນ້ອງ ເຂົາຕັ້ງຢາກເຈາະບ່ອນມັນແປນ ບ່ອນມັນຕ່ຳຢູ່ນີ້ຫັ້ນນະ. ທີນີ້ກໍເຈາະໄດ້ເງິນແລ້ວເມືອປຶບເລີຍ ບໍ່ເບິ່ງຮອດວ່ານ້ຳມັນເທສຈົນມັນຂາດ ຫຼືວ່າມັນຊິກຸ້ມສ່ຳໃດ ຈົນເຂົາບໍ່ຢູ່ເບິ່ງເລີຍພີ່ນ້ອງ ເມືອນະ. ທັງໝົດທັງມວນນີ້ກໍເປັນຄວາມຜິດຂອງທິບ ທີ່ວ່າທິບໄປຈ່າຍເງິນເຂົາ ແຕ່ວ່າຄວາມຜິດສ່ວນໜຶ່ງກໍຄື ບໍ່ໄດ້ຢູ່ເບິ່ງໃຫ້ລູກຄ້າເລີຍ ແລ້ວກໍບໍ່ໄດ້ເທັສເລີຍ. ແລ້ວທິບກໍບໍ່ຮູ້ວ່າມາດຕະຖານການເຈາະນ້ຳຢູ່ລາວນີ້ມັນເປັນຈັ່ງໃດ. ຫຼາຍຄົນທີ່ວ່າໄດ້ຄອມເມັນມາທາງຝັ່ງໄທຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ຄັນທຽບໃສ່ບໍ່ທີ່ທິບເຈາະນີ້ກໍຖືວ່າຕ່າງກັນຫຼາຍເນາະ. ເຫັນ FC ບອກວ່າຖ້າຢູ່ໄທຕ້ອງເຈາະລຽບຮ້ອຍ ແລ້ວກໍຕ້ອງເປົ່າອີ່ຫຍັງຈົນນ້ຳໃສ ແລ້ວຈຶ່ງເອົາປ້ຳລົງ ແລ້ວກໍຈຶ່ງດູດນ້ຳຂຶ້ນມາ ມາໃສ່ເລີຍ ບໍ່ແມ່ນດູດນ້ຳຂຶ້ນມາແດງຄືຂອງເຮົາຫັ້ນນະ. ແລ້ວກໍນ້ຳກໍຕ້ອງບໍ່ຂາດ. ບາງຄົນບອກວ່າປະກັນຮອດ 1 ປີພຸ້ນເນາະ ຈຶ່ງວ່ານ້ຳບໍ່ຂາດແທ້. ແລ້ວກໍບາງຄົນກໍບອກວ່າເປີດໄວ້ປະມານຂ້າມຄືນ ບາງຄົນ 10 ມື້. ແຕ່ວ່າຂອງທິບນີ້ກໍຄືຊິໝົດເທົ່ານີ້ແຫຼະພີ່ນ້ອງ ຈົນບໍ່ຢາກໄປນັ່ງອັດຄລິບຢູ່ຫັ້ນ. ຊັ້ນທິບພາພີ່ນ້ອງໄປນັ່ງອັດຄລິບຢູ່ຫັ້ນແຫຼະພີ່ນ້ອງ. ທິບຮອດບໍ່ຢາກເຫັນບໍ່ນ້ຳຊ້ຳ. ສາຍໄຟນະຍັງບໍ່ຂຶ້ນເລີຍ ເຫັນ FC ບອກວ່າຕ້ອງເອົາຂຶ້ນເນາະ ຢ້ານໄຟຊັອດໄຟຫຍັງ ເອົາລົງໄວ້ພື້ນ. ຍັງບໍ່ໄດ້ມ້ຽນ ເພາະວ່າເຮົາຖ້າເບິ່ງວ່າຊ່າງຊິເອົາຈັ່ງໃດ ຄັນເຂົາມາຖົມກໍຖືວ່າສາຍໄຟກໍມັນບໍ່ຕ້ອງເອົາຂຶ້ນຈັ່ງຊີ້ນະພີ່ນ້ອງ. ຍັງບໍ່ຮູ້ວ່າຊິໃສ່ຕໍ່ຫຼືວ່າຈັ່ງໃດຫັ້ນແຫຼະ ທິບກໍເລີຍບໍ່ທັນໄດ້ເອົາຂຶ້ນ ບໍ່ທັນໄດ້ເຮັດຫຼັກ ບໍ່ເຮັດຫຍັງ ບໍ່ມີຮອດກຳລັງໃຈຊິເອົາຫຼັກມາຝັງຊ້ຳນະມື້ນະພີ່ນ້ອງ. ແລ້ວກໍນ້ຳທີ່ແບບລາວບອກວ່າໃຫ້ດູດຂຶ້ນອີ່ຫຍັງຫັ້ນນະ ໂອ້ຍ ຈົນດູດກໍຄືເກົ່າ ຈົນບໍ່ໄດ້ໃຊ້ນ້ຳຫັ້ນນະ. ດູດມາ ເຈາະມາເສຍເງິນ. ອັນນີ້ຄືຄວາມໝາຍວ່າແມ່ນຢູ່ ແບບວ່າລາວກໍບໍ່ຢາກຫຼຸບຫັ້ນນະ ແຕ່ຢ່າງໜ້ອຍກໍສົ່ງໃຫ້ເຮົາພໍແບບ ໃຫ້ຄວາມຮູ້ສຶກດີໆຂອງເຮົາມັນກັບຄືນມາແດ່ເນາະພີ່ນ້ອງ. ອັນນີ້ແບບເສຍໄປແລ້ວ ເສຍແບບ ແນມເຫັນນ້ຳສ້າງກໍພໍຢາກເອົາອັນໄປທຸບຖິ້ມຫັ້ນນະ. ນັ້ນແຫຼະ ປະມານນີ້ພີ່ນ້ອງ. ສຳລັບຜູ້ໃດທີ່ວ່າກຳລັງຢາກເຈາະສ້າງຢູ່ຝັ່ງລາວ ກໍເລືອກສ້າງດີໆ ແລ້ວກະທີ່ສຳຄັນກະ ຖ້ານ້ຳບໍ່ໄດ້ຕາມທີ່ຕົກລົງກັນໄວ້ຫັ້ນນະ ບໍ່ຕ້ອງຈ່າຍເງິນເດີ ເພື່ອຊິເປັນຄືທິບ. ຕອນຕົກລົງກັນນະ ຖ່າຍຄລິບໄວ້ ຫຼືວ່າເຮັດຫຼັກຖານໄວ້ ເຊັນໄວ້ ກໍແຮ່ງເປັນການດີເນາະ ມັນຈຶ່ງເວົ້າກັນງ່າຍ. ຄືທິບນີ້ພີ່ນ້ອງ ກໍຖືວ່າເປັນບົດຮຽນໃຫ້ໂຕເອງ, ຄອບຄົວ ແລ້ວກໍໃຫ້ຄົນອື່ນທີ່ກຳລັງຊິຊອກສ້າງມາເຈາະບາດານ ໃຫ້ເລືອກດີໆເນາະ. ກໍປະມານນີ້ພີ່ນ້ອງ ແລ້ວກໍທິບກໍຊິບໍ່ອັບເດດເລື່ອງນີ້ອີກ ມັນເມື່ອຍແລ້ວພີ່ນ້ອງ. ນອກຈາກວ່າມັນຊິມີຫຍັງເປັນຕາເວົ້າແທ້ໆ ແຕ່ວ່າໃຫ້ມາຈົ່ມແບບເກົ່ານີ້ບໍ່ແລ້ວ ເມື່ອຍແລ້ວພີ່ນ້ອງ ມັນເສຍສຸຂະພາບຈິດເນາະ. ນອກຈາກທິບຄຽດແລ້ວ FC ກໍຍັງຄຽດໄປນຳອີກຫັ້ນນະ. ຈັ່ງໃດກໍຂອບຄຸນຫຼາຍໆ ສຳລັບຜູ້ໃຫຍ່ໃຈດີທີ່ຊ່ວຍສຳລັບຄ່າເຈາະບາດານນີ້ພີ່ນ້ອງ. ເຮີ້ຍ ທິບ ເສື້ອຜ້າກອງເຈັ່ງໆ ຍັງບໍ່ໄດ້ໄປຊັກເລີຍນີ້. ຄລິບນີ້ກໍປະມານນີ້ພີ່ນ້ອງ ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ ສະບາຍດີ.